ທັກທາຍສະບາຍດີ. ພາບບັນຍາກາດຍາມເຊົ້າເນາະ ຂອງວັນທີ 19 ເດືອນພຶດສະພາເນາະ ປີ 2026 ທາງພໍ່ບ້ານພາເລາະກໍໄດ້ມາທົ່ງໄຮ່ທົ່ງນາເນາະ ເພື່ອເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ. ປັດຈຸບັນນີ້ລະ ຄັນວ່າເປັນເດືອນລາວເນາະ ລະແມ່ນເດືອນ 7 ແລ້ວເນາະ ເດືອນ 7 ອອກໃໝ່ ລະກະທາງຊາວກະເສດຕະກອນເນາະ ຊາວໄຮ່ຊາວນານີ້ລະ ເພິ່ນກໍໄດ້ລົງມືຄາດໄຖ ໄຖເອົາກ້າເອົາມຸ້ງ ໄຖປີ້ນດິນນັ້ນນະເນາະ ໄຖປີ້ນດິນ ຄັນວ່າລາວເຮົາລະມັນໄຖຮູດ ໄຖຮູດນາ ໄຖຮູດນາ ນ້ຳໃນກະ ມັນທີແລກມັນກະຫຼາຍແລ້ວເນາະ ຈົນຖ້ວມຄັນໄຮ່ຄັນນາເນາະ ແຕ່ດຽວນີ້ມັນກະແຫ້ງແລ້ວ ແຫ້ງກະດິນມັນຍັງອ່ອນຢູ່ເນາະ ແລ້ວກະມີງົວມີຄວາຍເພິ່ນມາຜູກມາເລີມ. ຮອດລະດູຍາມເຮັດໄຮ່ເຮັດນາແລ້ວເດີ ຕຽມເນື້ອຕຽມໂຕ ຮອດລະດູການຜະລິດລະ ເພິ່ນໄຖປີ້ນດິນໄວ້ ໄຖຮູດ ແລ້ວກະກ້າຍາວ ແລ້ວເພິ່ນກະໄຖອີກບາດໜຶ່ງເນາະ ເພິ່ນວ່າໄຖໂຄ້ນ ແລ້ວເພິ່ນກະມາປັກດຳບາດນະ ເພື່ອຊິໄດ້ເປັນເຂົ້າເປັນນ້ຳເນາະ ຫຼາຍຂັ້ນຫຼາຍຕອນນະທ່ານຜູ້ຊົມເອີຍ ໄດ້ລົກກ້າ ລົກກ້າແລ້ວກໍຍັງມາດຳ ເອົາ ໄປເບິ່ງຫຼາຍໆບ່ອນເນາະ ທ່ານຜູ້ຊົມເນາະ. ມາເບິ່ງອີກບ່ອນໜຶ່ງ ບ່ອນນີ້ກໍບ່ອນທີ່ວ່າເຂດນັ້ນເນາະ ເຂດຄອງນ້ຳເພິ່ນ ເຂດຄອງນ້ຳເພິ່ນນີ້ ເພິ່ນກໍທີແລກກໍເປັນໄຮ່ນາລະ ຫາກແຕ່ພາຍຫຼັງເພິ່ນຕັດຈາກຄອງຜ່າທົ່ງນານີ້ແລ້ວ ແລ້ວກໍເພິ່ນກໍບໍ່ໃຫ້ໃກ້ເນາະ ເພິ່ນເອົາອອກມາຈາກຄອງກໍປະມານ 40-50 ແມັດເນາະ ເພິ່ນບໍ່ໄດ້ໃຫ້ທຳການຜະລິດ ກໍເລີຍ ຄັນຊິວ່າແລ້ວ ແລ້ວກໍເສຍໄຮ່ເສຍນາເນາະ ເສຍດິນເສຍດອນຂອງພໍ່ແມ່ປະຊາຊົນ. ຫາກແຕ່ວ່າຢ່າງໜຶ່ງກະເປັນການດີຕໍ່ສັງຄົມເນາະ ເພາະວ່ານ້ຳໃນມັນກະມີບ່ອນໄຫຼແລ້ວ ມັນກະບໍ່ອັ່ງບໍ່ຖ້ວມບ້ານຖ້ວມເມືອງ ບໍ່ເປິບໍ່ເປື້ອນ. ພຸ້ນລະ ເພິ່ນໄຖນາຢູ່ວ່າໄກໆໜຶ່ງພຸ້ນ ບ້ານພາເລາະບໍ່ໄດ້ຍ່າງໄປ ມັນຂີ້ຕົມເນາະ ເກັບພາບໃຫ້ທ່ານຜູ້ຊົມເຫັນພໍໆປານນີ້ລະ. ຮອດລະເດີ ຮອດລະດູການຜະລິດລະເດີ. ຈັກໜ້ອຍລະກະຫຼັງສູ່ຟ້າໜ້າສູ່ດິນເນາະ ລູກພໍ່ໄຮ່ໃຈຊາວນາ ຕ້ອງມັນໄດ້ອົດທົນໄດ້ເນາະ ອົດທົນສູ້ຊົນ ຕໍ່ສູ້ເພື່ອຊີວິດ ເພື່ອຄອບຄົວຫັ້ນລະເນາະ. ມີເຂົ້າໃສ່ເລົ້າລະນອນເວົ້າ ກໍຄືມັນວ່າເອົາເຮັດເຂົ້າແລ້ວ ລະກໍທົກໜ້ອຍໆໜຶ່ງເນາະ ລົງນ້ຳຂີ້ຕົມ ຕາກແດດ ຕາກຝົນ ແຕ່ບັດເປັນເຂົ້າມາແລ້ວ ເຮົາກໍສະດວກສະບາຍເນາະ ໝົດກໍເອົາໄປສີ ໝົດແລ້ວກໍເອົາໄປສີ ໂດຍບໍ່ໄດ້ຊື້ເນາະ. ເອົາ ອັນນີ້ມັນເປັນນັ້ນເດີທ່ານຜູ້ຊົມເດີ ມັນເປັນໜອງບົວ ໜອງບົວ ບົວນີ້ລະບໍ່ແມ່ນບົວກິນໝາກມັນເດີ ຈັກບົວໄປສັງລະເພິ່ນຮ້ອງຫັ້ນນະ. ຍາມແລ້ງລະບໍ່ມີ ກ້ຽງເຫິ້ນງົວຄວາຍກິນ ຍັງເຫຼືອແຕ່ດິນ ແຕ່ມັນເປັນຫົວເນາະທ່ານຜູ້ຊົມເນາະ. ມັນເປັນຫົວບົວ ຝົນຕົກຂຶ້ນມາແລ້ວມັນກະປົ່ງ ແຕ່ວ່າຊຸມຊົນເພິ່ນລະເອົາເປັນສິນຄ້າໄດ້ເດີ. ມັນປົ່ງດອກຂຶ້ນມາ ມັນຜະລິດເປັນດອກຈູມມັນເດີ. ເພິ່ນລະກໍມາເອົາ ມາເກັບກູ້ຫຼາຍໄດ໋ ເປັນສອງສາມກະຕ່າ ແຕ່ເພິ່ນມັກເກັບແຕ່ໃສ່ວັນສິນ ສິນເພັງເນາະ 15 14 15 ຄ່ຳ ຫຼືວ່າສິນລັບ ເພິ່ນມາເກັບແລ້ວເພິ່ນໄປສົ່ງໃຫ້ພວກແມ່ຄ້າສາຍບຸນ ເພິ່ນລະໄປຂາຍຕໍ່ ເຮັດເປັນມັດເປັນມັດ ເພິ່ນປະກອບໃສ່ ເຮັດດອກໄມ້ເດ້ເນາະ ເຮັດດອກໄມ້ໄປຄາລະວະພະພຸດທະຮູບ ຄາລະວະອັນນັ້ນລະ ຕາມອັນພາລະຂອງພວກສາຍບຸນຫັ້ນລະເນາະ. ໂອ້ຍ ກໍໄດ້ຂາຍດີນະ. ປີໜຶ່ງນີ້ກະ ເພິ່ນກະສ້າງລາຍຮັບຢູ່ນີ້ກະບໍ່ແມ່ນທຳມະດາ. ປີໜຶ່ງໄດ໋ ລາຍຮັບຂອງເພິ່ນໄດ້ຕະຫຼອດໄດ້ລະ. ປິດເອົາແລ້ວມັນກະປົ່ງ ປິດເອົາແລ້ວມັນກະປົ່ງ. ຜູ້ໃດມີບຶງມີໜອງແລ້ວກະຊິເອົາອາຊີບນີ້ກະໄດ້ ທ່ານຜູ້ຊົມເອີຍ. ທີແລກກະ ແຕ່ຂ້າພໍ່ຂ້າແມ່ເພິ່ນຍັງກະ ເພິ່ນກະເຮັດນາ. ພາຍຫຼັງພໍ່ແມ່ບໍ່ມີແລ້ວ ເພິ່ນກະໄດ້ເຮັດເປັນໜອງເນາະ ເຮັດເປັນໜອງບົວ. ໂຕນີ້ກະເປັນບ່ອນໃຫ້ປາຢູ່ເນາະ ເປັນໜອງສະ. ແຕ່ບົວມັນກະເລີ່ມທະຍອຍປົ່ງຂຶ້ນມາແລ້ວນະ. ທຳມະດານະ ແຕ່ກ່ອນນະນີ້ລະ ຫຼາຍກວ່າໝູ່. ອັນນີ້ເປັນໜອງບົວ ໜອງບົວເດີ ລາຍຮັບຂອງຊຸມຊົນເພິ່ນ ແລ້ວແຕ່ຫົວຄິດປະດິດສ້າງຂອງໃຜລາວເນາະ. ຫາລ້ຽງຊີບ ຫາລ້ຽງຄອບຄົວ. ມີອັນຂາຍແລ້ວມັນໄດ້ເງິນເນາະ ທ່ານຜູ້ຊົມເນາະ. ເອົາ ການເກັບພາບເນາະ ບັນຍາກາດຕອນເຊົ້າລະ ມາທົ່ງໄຮ່ທົ່ງນາ ມາເບິ່ງລູກເບິ່ງຫຼານ ເພິ່ນຄາດໄຮ່ໄຖນາເນາະ ເຮັດເອົາກ້າໄຖປີ້ນດິນ. ທັງໝົດທັງມວນກະ ການຖ່າຍທຳກະຊິພໍປະມານນັ້ນລະເນາະ. ຈາກນີ້ໄປ ກະທາງພໍ່ບ້ານພະເລາະຂໍອະນຸຍາດເນາະ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານໄປຮູ້ໄປເຫັນບ່ອນດີໆງາມໆເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.